ນັບແຕ່ກຳລັງປ້ອງກັນຄວາມສະຫງົບປະຊາຊົນໄດ້ຮັບການສ້າງຕັ້ງຂຶ້ນໃນວັນທີ 5 ເມສາ ປີ 1961 ແລະ ໄດ້ເຕີບໃຫຍ່ຂະຫຍາຍຕົວ ຕັ້ງໜ້າປະຕິບັດພາລະກິດປະຕິວັດ ຕໍ່ສູ້ກູ້ຊາດ ຕ້ານຈັກກະພັດຜູ້ຮຸກຮານລ່າເມືອງຂຶ້ນທັງເກົ່າ ແລະ ໃໝ່ ເພື່ອສືບຕໍ່ພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດ. ໃນວັນທີ 23 ເມສາ 1976 ໄດ້ມີມະຕິຕົກລົງຂອງນາຍົກລັດຖະມົນຕີ ສະບັບເລກທີ 19/ນຍ ວ່າດ້ວຍກົງຈັກການຈັດຕັ້ງຂອງກະຊວງພາຍໃນ, ນັກຮົບເກົ່າ ແລະ ສັງຄົມສົງເຄາະ ໂດຍມີທ່ານພັນໂທ ສາລີ ໄພໂລດ ເປັນຫົວໜ້າ ແລະ ທ່ານ ຄຳອ້ວນ ຈິນດາວົງ ເປັນຮອງ, ເຊິ່ງຕໍ່ມາກໍໄດ້ປັບປຸງພາລະບົດບາດໃຫ້ແທດເໝາະກັບສະພາບການໃນແຕ່ລະໄລຍະ, ເຊິ່ງເມື່ອກ່ອນໃນປີ 1978 ກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ເວລານັ້ນມີຊື່ວ່າ ກອງຕຳຫຼວດຄຸ້ມຄອງບໍລິຫານ ຂຶ້ນກັບກົມຕຳຫຼວດເທດສະບານ ກະຊວງພາຍໃນ. ປີ 1994 ໄດ້ປ່ຽນຊື່ກອງຕຳຫຼວດຄຸ້ມຄອງບໍລິຫານ ມາເປັນກົມຕຳຫຼວດຄຸ້ມຄອງບໍລິຫານ ແລະ ໃນວັນທີ 9 ກໍລະກົດ ປີ 2007 ກໍໄດ້ແຍກອອກຈາກກົມໃຫຍ່ຕຳຫຼວດມາເປັນກົມເອກະລາດ ຂຶ້ນກັບກະຊວງປ້ອງກັນຄວາມສະຫງົບໂດຍກົງ, ພ້ອມທັງປ່ຽນຊື່ກົມຕຳຫຼວດຄຸ້ມຄອງບໍລິຫານ ມາເປັນກົມຄຸ້ມຄອງພົນລະເມືອງ ແລະ ປກສ ບ້ານ. ປີ 2010 ກໍໄດ້ປ່ຽນຊື່ມາເປັນກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຈົນເຖິງປັດຈຸບັນ. ນັບແຕ່ມື້ໄດ້ຮັບການສ້າງຕັ້ງຂຶ້ນ, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ມີຄະນະນຳກົມແຕ່ລະໄລຍະດັ່ງນີ້: ປີ 1978 ຫາ 1980 ແມ່ນທ່ານພັນໂທ ສາລີ ໄພໂລດ ເປັນຫົວໜ້າ, ທ່ານພັນໂທ ສົມທອງ ເປັນຮອງ, ພັນໂທ ສີພັນ ເປັນຮອງ. ປີ 1980 ຫາ 1985 ແມ່ນທ່ານຮ້ອຍເອກ ຄຳພັນ ແກ້ວດວງດີ ເປັນຫົວໜ້າ, ທ່ານຮ້ອຍເອກ ສີພອນ, ພັນໂທ ສີພັນ ອຸດວງວິໄລ ເປັນຮອງ. ປີ 1985 ຫາ 1994 ທ່ານພັນໂທ ບຸນຍັງ ສີເວີນໄຊ ເປັນຫົວໜ້າ, ທ່ານພັນໂທ ສີພັນ ອຸດວງວິໄລ, ທ່ານພັນໂທ ບຸນລັນ ໄຊເສນາ, ທ່ານພັນໂທ ກອງມີ ອຸ່ນທອງດີ ເປັນຮອງ. ປີ 1994 ຫາ 2005 ແມ່ນທ່ານພັນໂທ ບຸນຍັງ ສີເວີນໄຊ ເປັນຫົວໜ້າ, ທ່ານຮ້ອຍເອກ ສົມຈັນ ແກ້ວຈັນດາ, ທ່ານພັນໂທ ສົມແສງ ບໍວັນເຮືອງ, ທ່ານພັນໂທ ສົມໃຈ ເທບໄພວົງ, ພັນໂທ ຄຳເຜີຍ ສອນໄຊສິດທິເດດ ເປັນຮອງ. ປີ 2005 ຫາ 2007 ທ່ານພັນໂທ ສົມແສງ ບໍວັນເຮືອງ ເປັນຫົວໜ້າ, ທ່ານພັນໂທ ຄຳເຜີຍ ສອນໄຊສິດທິເດດ, ທ່ານພັນໂທ ສົມໃຈ ເທບໄພວົງ ເປັນຮອງ. ປີ 2007 ຫາ 2014 ທ່ານພັນເອກ ກີແກ້ວ ນະວະລັດ ເປັນຫົວໜ້າ, ທ່ານພັນເອກ ຄຳເຜີຍ ສອນໄຊສິດທິເດດ, ທ່ານພັນໂທ ທອງສີ ບຸນມາວົງຄຳ, ທ່ານພັນໂທ ສອນທອງ ພົມມະຈັນ, ທ່ານພັນໂທ ທອງວັນ ລາດສົມບັດ, ທ່ານພັນໂທ ຫຸມພັນ ເພັດບຸນມີ, ທ່ານພັນໂທ ໜູໃບ ອິນທິສານ, ທ່ານພັນເອກ ຄຳສາຍ ຈັນທະວົງ ເປັນຮອງ. ປີ 2014 ຫາ 2018 ທ່ານພົນຈັດຕະວາ ຄຳສາຍ ຈັນທະວົງ ເປັນຫົວໜ້າ, ທ່ານພັນເອກ ຄຳເຜີຍ ສອນໄຊສິດທິເດດ, ທ່ານພັນໂທ ຫຸມພັນ ເພັດບຸນມີ, ທ່ານພັນໂທ ໜູໃບ ອິນທິສານ, ທ່ານພັນໂທ ສົມສະໜິດ ຈັນທະວົງ, ທ່ານພັນເອກ ພູວຽງ ຈະເລີນລັດ, ທ່ານພັນເອກ ລຳໄພ ຍົດປະໄພ ເປັນຮອງ. ປີ 2018 ຫາ 2020 ທ່ານພົນຈັດຕະວາ ຄຳສາຍ ຈັນທະວົງ ເປັນຫົວໜ້າ, ທ່ານພັນເອກ ຫຸມພັນ ເພັດບຸນມີ, ທ່ານພັນໂທ ໜູໃບ ອິນທິສານ, ທ່ານພັນໂທ ສົມສະໜິດ ຈັນທະວົງ, ທ່ານພັນເອກ ພູວຽງ ຈະເລີນລັດ, ທ່ານພັນເອກ ລຳໄພ ຍົດປະໄພ ເປັນຮອງ. ປີ 2020 ຫາ 2024 ມີທ່ານພົນຈັດຕະວາ ໜູໃບ ອິນທິສານ ເປັນຫົວໜ້າ, ທ່ານພັນເອກ ພູວຽງ ຈະເລີນລັດ, ທ່ານພັນເອກ ລຳໄພ ຍົດປະໄພ, ທ່ານພັນເອກ ສົມສະໜິດ ຈັນທະວົງ, ທ່ານພັນເອກ ລີຊວາ ໄຊຍະສາງ ເປັນຮອງ. ປີ 2024 ເຖິງປັດຈຸບັນ, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປະກອບມີຫົວໜ້າກົມ ແລະ ຮອງຫົວໜ້າກົມ ຫົກທ່ານ ຄື: ໜຶ່ງ ທ່ານພົນຈັດຕະວາ ແກ່ນຈັນ ພົມມະຈັກ ເປັນຫົວໜ້າ. ສອງ ທ່ານພັນເອກ ສົມສະໜິດ ຈັນທະວົງ. ສາມ ທ່ານພັນເອກ ລຳໄພ ຍົດປະໄພ. ສີ່ ທ່ານພັນເອກ ລີຊວາ ໄຊຍະຊ່າງ. ຫ້າ ທ່ານພັນເອກ ທອງຂັນ ສີສຸພັນທອງ. ຫົກ ທ່ານພັນເອກ ສີບຸນເຮືອງ ໄຊຍະເພັດ ເປັນຮອງ. ປີ 2025 ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ປັບປຸງກົງຈັກການຈັດຕັ້ງ, ເຊິ່ງໄດ້ຍຸບໂຮມພະແນກອອກບັດປະຈຳຕົວລາວຕ່າງດ້າວເຂົ້າກັບສູນ ແລະ ປ່ຽນຊື່ພະແນກໄອທີມາເປັນສູນຂໍ້ມູນພົນລະເມືອງ ແລະ ບັດປະຈຳຕົວ. ພ້ອມນີ້ຍັງໄດ້ຮັບເອົາວຽກງານຄຸ້ມຄອງພົນລະເມືອງ ພ້ອມທັງບຸກຄະລາກອນຈຳນວນ 23 ສະຫາຍ, ຍິງເຈັດສະຫາຍ ມາຂຶ້ນກັບກະຊວງປ້ອງກັນຄວາມສະຫງົບ ຕາມແຈ້ງການເລກທີ 452/ຄຈສພ ລົງວັນທີ 16 ມິຖຸນາ 2025 ແລະ ຕາມທິດຊີ້ນຳຂອງທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໃນຄັ້ງວັນທີ 18 ມິຖຸນາ 2025 ຈາກກະຊວງພາຍໃນມາຂຶ້ນກັບກະຊວງປ້ອງກັນຄວາມສະຫງົບ ໂດຍມອບໃຫ້ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ມາຈາກຂະແໜງພາຍໃນ. ໃນວັນທີ 4 ພຶດສະພາ 2026 ມີຂໍ້ຕົກລົງຍົກຍ້າຍພະນັກງານໄປປະຈຳຢູ່ຈັດຕັ້ງສູນກາງພັກ ຕາມຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ເລກທີ 1247/ປກສ ຈຳນວນ 15 ສະຫາຍ, ຍິງຫົກສະຫາຍ. ປັດຈຸບັນ ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປະກອບມີໜຶ່ງຫ້ອງການກົມ, ໜຶ່ງສູນຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ເຈັດພະແນກ ແລະ 11 ກອງກໍ່ສ້າງຮາກຖານຂຶ້ນກັບ. ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ນັບແຕ່ມື້ສ້າງຕັ້ງມາເຖິງປັດຈຸບັນ ແມ່ນເຮັດໜ້າທີ່ຊີ້ນຳມະຫາພາກ ຕາມສາຍຕັ້ງວິຊາສະເພາະຢູ່ ປກສ ນະຄອນຫຼວງວຽງຈັນ, ບັນດາ ປກສ ແຂວງໃນຂອບເຂດທົ່ວປະເທດ. ວຽກງານຄຸ້ມຄອງພົນລະເມືອງ, ຄຸ້ມຄອງອາຊີບ, ພາຫະນະພິເສດ ແລະ ວຽກງານ ປກສ ກຸ່ມບ້ານ. ນອກຈາກນີ້ຍັງເປັນເຈົ້າການໃນການຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ ປະຈຳຢູ່ຕາມຈຸດຫຼໍ່ແຫຼມຕ່າງໆ ຢູ່ບັນດາແຂວງໃນຂອບເຂດທົ່ວປະເທດ, ພ້ອມທັງປຸກລະດົມຂົນຂວາຍກຸ່ມຄົນຈຳນວນໜຶ່ງຢູ່ໃນປ່າທີ່ຫຼົງຜິດຕໍ່ແນວທາງຂອງພັກ ອອກມາເປັນພົນລະເມືອງດີຂອງປະເທດຊາດ ແລະ ໄດ້ແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆໃນສັງຄົມຢ່າງເຂັ້ມງວດ, ເປັນຕົ້ນແມ່ນບັນຫາຢາເສບຕິດ, ຄ້າຂາຍເຖື່ອນ, ການຄ້າມະນຸດ, ອັກຄີໄພ, ຄົນຕ່າງປະເທດເຂົ້າເມືອງຜິດກົດໝາຍ, ປະກອບອາຊີບບໍ່ຖືກຕ້ອງ ແລະ ອື່ນໆ. ປີ 2026 ໄດ້ສຳເລັດວຽກງານກໍ່ສ້າງຮາກຖານຢູ່ເມືອງສົບເບົາ ແຂວງຫົວພັນ ແລະ ໄດ້ຖອນກຳລັງເຄື່ອນຍ້າຍກອງກໍ່ສ້າງຮາກຖານ 922 ໄປປະຈຳຢູ່ເມືອງໜອງບົກ ແຂວງຄຳມ່ວນ. ວຽກງານຄຸ້ມຄອງພົນລະເມືອງຜ່ານມາໄດ້ເຮັດສຳເລັດໂຄງການຄຸ້ມຄອງພົນລະເມືອງລາວ ລະບົບບັດປະຈຳຕົວໄລຍະທີ 1 ເຊິ່ງເປັນໂຄງການຮ່ວມມືຍຸດທະສາດລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ປະເທດຮົງກາຣີ ເພື່ອຍົກລະດັບວຽກງານຄຸ້ມຄອງສຳມະໂນຄົວ ແລະ ບັດປະຈຳຕົວໃຫ້ມີຄວາມທັນສະໄໝ, ສາມາດເຊື່ອມໂຍງກັບຂະແໜງການອື່ນໆໄດ້. ໂດຍການດຳເນີນງານຂອງກຸ່ມບໍລິສັດ ພອນຊິສເຕັມ ແຊັດອາທີ ຜ່ານການຈັດຕັ້ງປະຕິບັດໂຄງການ ແມ່ນໄດ້ສຳເລັດການກໍ່ສ້າງໃໝ່ໜຶ່ງຫ້ອງການ ປກສ ເມືອງຮົ່ມ ແຂວງໄຊສົມບູນ ແລະ ໄດ້ປັບປຸງບູລະນະຫ້ອງການຈຳນວນແປດຈຸດ, ຕິດຕັ້ງສູນຂໍ້ມູນ ສຳເລັດມິຖຸນາ 2022 ພ້ອມເຄື່ອງຈັກປັ່ນໄຟຟ້າສຳຮອງຂະໜາດ 80 ກິໂລໂວນ ເພື່ອໃຫ້ລະບົບທຳງານໄດ້ 24 ຊົ່ວໂມງ, ນຳເຂົ້າ ແລະ ຕິດຕັ້ງເຄື່ອງພິມບັດປະຈຳຕົວສອງເຄື່ອງ ຮຸ່ນ SCP-501 ແລະ SCP-60 ພ້ອມພາຫະນະຮັບໃຊ້ວິຊາສະເພາະ, ນຳເຂົ້າອຸປະກອນເກັບຂໍ້ມູນ, ຄອມພິວເຕີ, ເນັດເວີກ, ເຄື່ອງສະແກນນິ້ວມື, ກ້ອງຖ່າຍຮູບ ແລະ ອື່ນໆ ຈຳນວນ 528 ກວ່າຊຸດ ໃຫ້ ປກສ ນະຄອນຫຼວງ, ປກສ ແຂວງ, ປກສ ເມືອງ, ນະຄອນ ໃນທົ່ວປະເທດ. ຈັດຝຶກອົບຮົມການນຳໃຊ້ ແລະ ບຳລຸງຮັກສາລະບົບ ໃຫ້ພະນັກງານ ປກສ ນະຄອນຫຼວງ, ປກສ ແຂວງ, ປກສ ເມືອງ, ນະຄອນ ໃນທົ່ວປະເທດ ຫຼາຍກວ່າ 500 ສະຫາຍ ແລະ ໄດ້ລົງນາມເຊັນສັນຍາປິດໂຄງການຢ່າງເປັນທາງການໃນວັນທີ 10 ມັງກອນ 2025 ພ້ອມທັງມີການຮັບປະກັນໂຄງການຮອບດ້ານ, ໂຄງລ່າງ, ຊອບແວ, ອຸປະກອນ ເປັນເວລາ 2 ປີ. ການຈັດຕັ້ງປະຕິບັດໂຄງການສຳເລັດຕາມເປົ້າໝາຍ 100%. ພົ້ນເດັ່ນທີ່ສຸດ. ໃນປັດຈຸບັນ, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ສຸມໃສ່ວຽກງານສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວດິຈິຕອນ, ໄດ້ໂອນຖ່າຍສຳເນົາສຳມະໂນຄົວຈາກແບບເຈ້ຍເຂົ້າສູ່ລະບົບຖານຂໍ້ມູນເອເລັກໂຕຣນິກໃນທົ່ວປະເທດ ນັບແຕ່ວັນທີ 7 ພະຈິກ 2024 ຮອດວັນທີ 29 ມິຖຸນາ 2026 ໂອນຖ່າຍຂໍ້ມູນເອເລັກໂຕຣນິກຈຳນວນ 648,521 ສຳນວນ, ໄດ້ໂອນຖ່າຍສຳເລັດ 611,634 ສຳນວນ, ເທົ່າກັບ 94.34%, ຍັງຈຳນວນ 36,887 ສຳນວນ, ເທົ່າກັບ 5.6%. ປັດຈຸບັນໄດ້ຫັນມາຈົດແບບຟອມສຳມະໂນຄົວ ສຄ 01 ຈຳນວນ 1,132 ສຳນວນ. ການຈົດທະບຽນສຳມະໂນຄົວດິຈິຕອນໃຫ້ພົນລະເມືອງໄດ້ 4,926,830 ຄົນ, ຍິງ 2,505,559 ຄົນ, ເທົ່າກັບ 61%. ເອກະສານຍົກຍ້າຍທີ່ຢູ່ຖາວອນ 61,442 ໃບ, ໜັງສືຢັ້ງຢືນສຳມະໂນຄົວ ສຄ 07 ຈຳນວນ 18,736 ໃບ. ປັດຈຸບັນພົນລະເມືອງໄດ້ມາເຮັດບັດປະຈຳຕົວດິຈິຕອນຈຳນວນ 385,710 ຄົນ, ໄດ້ອະນຸມັດສຳເລັດແລ້ວ 364,522 ບັດ, ພິມສຳເລັດແລ້ວ 357,176 ບັດ, ພ້ອມທັງສ້າງແອັບຢືນຢັນຕົວຕົນພົນລະເມືອງ ລາ EID ແລະ ໄດ້ອອກຂໍ້ຕົກລົງວ່າດ້ວຍການນຳໃຊ້ແອັບພລິເຄຊັນ ລາ EID ສະບັບເລກທີ 1720/ປກສ ລົງວັນທີ 11 ມິຖຸນາ 2026. ປັດຈຸບັນມີການລົງທະບຽນນຳໃຊ້ແອັບ ລາ EID ແລ້ວ 295,569 ບັນຊີ, ເປີດນຳໃຊ້ແອັບ ລາ EID ແລ້ວມີ 2,665 ບັນຊີ. ນອກຈາກນີ້ຍັງໄດ້ປ້ອນຂໍ້ມູນຄົນຕ່າງດ້າວເຂົ້າລະບົບຄຸ້ມຄອງພົນລະເມືອງໄດ້ສຳເລັດ, ສາມາດສັງລວມສະຖິຕິຄົນຕ່າງດ້າວທີ່ຈົດທະບຽນສຳມະໂນຄົວໃນຂອບເຂດທົ່ວປະເທດ ມີທັງໝົດ 5,789 ຄອບຄົວ, ຈຳນວນພົນ 13,443 ຄົນ, ຍິງ 6,515 ຄົນ, ອາຍຸ 15 ປີຂຶ້ນໄປ 11,599 ຄົນ, ຍິງ 5,263 ຄົນ. ໃນການຈັດຕັ້ງປະຕິບັດກົດໝາຍວ່າດ້ວຍການຄຸ້ມຄອງອາວຸດ ແລະ ວັດຖຸລະເບີດ ສະບັບເລກທີ 14/ສພຊ ລົງວັນທີ 7 ສິງຫາ 2022, ຄຳສັ່ງຂອງນາຍົກລັດຖະມົນຕີສະບັບເລກທີ 11/ນຍ ລົງວັນທີ 7 ສິງຫາ 2024 ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ແລະ ຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 2189/ປກສ ລົງວັນທີ 21 ກໍລະກົດ 2026 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບໃນການຂຶ້ນບັນຊີເກັບກູ້ຄຸ້ມຄອງອາວຸດ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ. ຜ່ານການຈັດຕັ້ງປະຕິບັດຕະຫຼອດໄລຍະ 2 ຜ່ານມາ, ເຈົ້າໜ້າທີ່ສາມາດເກັບກູ້ອາວຸດປືນເສິກໄດ້ທັງໝົດ 4,370 ກະບອກ, ໃນນັ້ນ ປືນສັ້ນ 2,769 ກະບອກ, ປືນຍາວ 1,601 ກະບອກ. ໃນຕໍ່ໜ້າຈະສືບຕໍ່ເກັບກູ້ໃຫ້ສຳເລັດໃນວັນທີ 31 ຕຸລາ 2026 ໃນຈຳນວນທີ່ຍັງເຫຼືອ. ນອກຈາກນັ້ນກໍຍັງໄດ້ປັບປຸງຫ້ອງການກົມຄືນໃໝ່ ເຊັ່ນ ຫ້ອງຮັບແຂກ, ຫ້ອງແຜນທີ່ດິຈິຕອນ, ຫ້ອງປະຊຸມ, ປ່ຽນລິບໃໝ່ ແລະ ປະຕູນິລະໄພ. ຈາກຜົນງານການເຄື່ອນໄຫວຢ່າງເອົາຈິງເອົາຈັງຂອງກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ຈຶ່ງເຮັດໃຫ້ບັນດາຈຸດຫຼໍ່ແຫຼມ, ເຂດຈຸດສຸມຫຼາຍບ່ອນໄດ້ຮັບການພັດທະນາ, ປະຊາຊົນທຳມາຫາກິນສະດວກ, ສັງຄົມມີຄວາມສະຫງົບ ແລະ ມີສະຖຽນລະພາບທາງດ້ານການເມືອງໂດຍພື້ນຖານ, ເພື່ອຕອບສະໜອງນ້ຳໃຈເສຍສະຫຼະອັນພິລາດອາດຫານ, ທົນທານໜຽວແໜ້ນຂອງພະນັກງານນັກຮົບ ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ອຸທິດເລືອດເນື້ອເຫື່ອແຮງ, ສະຕິປັນຍາເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະ 48 ປີທີ່ຜ່ານມານັ້ນ. ພັກລັດຖະບານກໍຄືກະຊວງປ້ອງກັນຄວາມສະຫງົບ ເຫັນໄດ້ຜົນງານດັ່ງກ່າວ ຈຶ່ງໄດ້ປະຕິບັດນະໂຍບາຍຍ້ອງຍໍ, ປະດັບຫຼຽນໄຊ, ຫຼຽນກາ ແລະ ໃບຍ້ອງຍໍຂັ້ນຕ່າງໆ ໃຫ້ແກ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ດັ່ງນີ້: ກົມກອງລວມໝູ່ ຫຼຽນໄຊອິດສະຫຼະຊັ້ນ 2 ຈຳນວນໜຶ່ງໜ່ວຍ, ຫຼຽນໄຊແຮງງານຊັ້ນ 2 ຈຳນວນ 20 ໜ່ວຍ, ຫຼຽນໄຊແຮງງານຊັ້ນ 3 ຈຳນວນເກົ້າໜ່ວຍ, ຫຼຽນໄຊພິລະອາດຫານຊັ້ນ 2 ຈຳນວນ 13 ໜ່ວຍ, ຫຼຽນໄຊພິລະອາດຫານຊັ້ນ 3 ຈຳນວນໜຶ່ງໜ່ວຍ, ຫຼຽນກາມິດຕະພາບລາວຫວຽດນາມ ຈຳນວນໜຶ່ງໜ່ວຍ, ຫຼຽນກາກະຊວງປ້ອງກັນຄວາມສະຫງົບ ຈຳນວນໜຶ່ງໜ່ວຍ, ທຸງໄຊ ຈຳນວນໜຶ່ງອັນ, ຍ້ອງຍໍເຈົ້າແຂວງ ຈຳນວນໜຶ່ງໃບ, ຍ້ອງຍໍກະຊວງປ້ອງກັນຄວາມສະຫງົບ 29 ໃບ. ຕໍ່ພະນັກງານນັກຮົບ, ຫຼຽນໄຊອິດສະຫຼະຊັ້ນ 1 ຈຳນວນສອງສະຫາຍ, ຫຼຽນໄຊແຮງງານຊັ້ນ 1 ຈຳນວນ 22 ສະຫາຍ, ຫຼຽນໄຊແຮງງານຊັ້ນ 2 ຈຳນວນ 272 ສະຫາຍ, ຫຼຽນໄຊແຮງງານຊັ້ນ 3 ຈຳນວນ 765 ສະຫາຍ, ຫຼຽນໄຊພິລະອາດຫານຊັ້ນ 2 ຈຳນວນ 126 ສະຫາຍ, ຫຼຽນໄຊພິລະອາດຫານຊັ້ນ 3 ຈຳນວນ 423 ສະຫາຍ, ຫຼຽນກາແຮງງານ ຈຳນວນ 1044 ສະຫາຍ, ຍ້ອງຍໍລັດຖະບານ ຈຳນວນ 1901 ສະຫາຍ, ຫຼຽນກາ 50 ປີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຳນວນ 199 ສະຫາຍ, ຫຼຽນກາມິດຕະພາບລາວຫວຽດນາມ ຈຳນວນ 21 ສະຫາຍ, ຫຼຽນກາກະຊວງປ້ອງກັນຄວາມສະຫງົບ ຈຳນວນ 280 ສະຫາຍ, ຍ້ອງຍໍກະຊວງປ້ອງກັນຄວາມສະຫງົບ 949 ສະຫາຍ, ຍ້ອງຍໍເຈົ້າຄອງນະຄອນຫຼວງວຽງຈັນ ຈຳນວນສີ່ສະຫາຍ, ຍ້ອງຍໍກົມໃຫຍ່ການເມືອງປ້ອງກັນຄວາມສະຫງົບ 62 ສະຫາຍ. ນອກຈາກຜົນງານດັ່ງກ່າວແລ້ວ, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຍັງໄດ້ຮັບການສະໜັບສະໜູນຈາກຫຼາຍພາກສ່ວນ, ເປັນຕົ້ນແມ່ນບໍລິສັດ, ຫ້າງຮ້ານ ແລະ ບຸກຄົນ ໄດ້ປະກອບສ່ວນຊຸກຍູ້ເຄື່ອງອຸປະໂພກບໍລິໂພກ ຈຳນວນຫຼາຍພໍສົມຄວນ, ປະກອບສ່ວນເຂົ້າໃນວຽກງານປ້ອງກັນຄວາມສະຫງົບ, ເພື່ອຊຸກຍູ້ພະນັກງານທີ່ເຄື່ອນໄຫວລົງປະຕິບັດໜ້າທີ່ການເມືອງຢູ່ບັນດາຈຸດຫຼໍ່ແຫຼມຫ່າງໄກສອກຫຼີກ, ມີກຳລັງໃຈ ແລະ ມີຄວາມສະຫງົບ, ອຸ່ນອຽນຕໍ່ໜ້າທີ່ວຽກງານ ແລະ ຊຸກຍູ້ຊ່ວຍເຫຼືອປະຊາຊົນບັນດາເຜົ່າຜູ້ທີ່ທຸກຍາກ ໃຫ້ມີຊີວິດການເປັນຢູ່ດີຂຶ້ນເທື່ອລະກ້າວ. ໃນວັນທີ 8 ສິງຫາ 2026 ກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ໝູນວຽນມາບັນຈົບຄົບຮອບ 48 ປີພໍດີ, ຈຶ່ງໄດ້ຈັດພິທີເລົ່າຄືນມູນເຊື້ອຜົນງານດັ່ງກ່າວ ເພື່ອເສີມຂະຫຍາຍທາດແທ້ມູນເຊື້ອອັນດີງາມຂອງກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ເຊື່ອມຊຶມກຳແໜ້ນຕໍ່ແນວທາງນະໂຍບາຍຂອງພັກ ແລະ ເສີມຂະຫຍາຍທາດແທ້ມູນເຊື້ອອັນດີງາມຂອງກຳລັງປ້ອງກັນຄວາມສະຫງົບ, ຕັ້ງໜ້າເຮັດສຳເລັດໜ້າທີ່ການເມືອງອັນມີກຽດສະຫງ່າຂອງຕົນ ທີ່ພັກລັດ ແລະ ປະຊາຊົນບັນດາເຜົ່າມອບໝາຍໃຫ້, ກໍ່ສ້າງກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານໃນຂອບເຂດທົ່ວປະເທດ ໃຫ້ມີຄວາມປອດໃສ, ໜັກແໜ້ນ, ເຂັ້ມແຂງ, ເຄົາລົບກົດໝາຍ, ມີລະບຽບວິໄນ ແລະ ທັນສະໄໝເປັນກ້າວໆ, ໂດຍຖືເອົາຄຸນນະພາບການເມືອງເປັນກົກ, ກໍ່ສ້າງກຳລັງທາງດ້ານຄວາມຮູ້ຄວາມສາມາດ, ດ້ານວິຊາການ, ວິຊາສະເພາະເປັນສຳຄັນ, ປັບປຸງການປະຕິບັດລະບຽບວິໄນຂອງກຳລັງ ແລະ ແບບການນຳພາບັນຊາລະບຽບຢ່າງເຂັ້ມງວດ, ສືບຕໍ່ເສີມຂະຫຍາຍມູນເຊື້ອຕິດພັນກັບປະຊາຊົນ, ຫັນກຳລັງລົງກໍ່ສ້າງຮາກຖານການເມືອງໃຫ້ມີຄວາມໜັກແໜ້ນເຂັ້ມແຂງ, ເຮັດໃຫ້ຮາກຖານມີຄວາມສະຫງົບປອດໄພ, ພື້ນຖານເສດຖະກິດ, ວັດທະນະທຳສັງຄົມມີຄວາມກ້າວໜ້າຂະຫຍາຍຕົວ, ປະເທດຊາດມີຄວາມສະຫງົບ, ໝັ້ນຄົງ ແລະ ສີວິໄລຂຶ້ນໄປເລື້ອຍໆ. ຊົມເຊີຍວັນສ້າງຕັ້ງກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຄົບຮອບ 48 ປີຢ່າງສຸດໃຈ.